ໃຫ້ເພິ່ນບໍ່ເອົາກຸນແຈໃຫ້ ຊິໄປເປັນບໍ່ ເພິ່ນຊິວ່າ ໂດຍ ຖືກເລກສອງໂຕເດ້ ເອົາໝວກກັນນັອກໄວ້ຢູ່ຫັ້ນກໍໄດ້ ບໍ່ມີຕຳຫຼວດບໍ່? ຮະ ຕຳຫຼວດເຄຍກັບຂ້ອຍໄດ້ ໄປແລ້ວນະ ໄປແລ້ວ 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 ນ້ອງແຕງເອົາລົດບ່າວນົງໄປແລ້ວ ເອີຍ ແບບວ່າຢາກໃຫ້ມີຜັກກິນຫຼາຍກວ່າອາຫານ ຫຼາຍກວ່າກັບ ມີຜັກມີຫຍ້າ ບໍ່ແມ່ນຫຍ້າເນາະ ມີຜັກກິນຫຼາຍໆແນວ ອາຫານໜ້ອຍໜຶ່ງກໍໄດ້ນະ ຖ້ວຍໜຶ່ງກໍໄດ້ ຂໍໃຫ້ມີຜັກ ຮູ້ສຶກວ່າມັນດີຕໍ່ສຸຂະພາບເນາະ. ບ່າວນົງກະຊິມາເວົ້າເລື່ອງອັນນີ້ແຫຼະພໍ່ແມ່ພີ່ນ້ອງ ຄິດວ່າອະນາຄົດບ່າວນົງບໍ່ໄດ້ຄອມເມັນບອກ ບໍ່ໄດ້ຖາມພໍ່ແມ່ພີ່ນ້ອງເນາະ ສຽງມັນຊິດັງຈີ້ ຖ້າເຮົາເປີດສຽງດັງໆ ບ່າວນົງກໍເລີຍຊິຊື້ໄມແທນ ຊື້ໄມມາໃສ່ ບາງເທື່ອມັນບໍ່ດັງ ຖ້າຊື້ໄມມາໃສ່ແລ້ວມັນຍັງດັງ ສະແດງວ່າມັນກໍເປັນນຳໂທລະສັບ ຝາກພໍ່ແມ່ພີ່ນ້ອງຢ່າກົດຂ້າມໂຄສະນາເດີ ເພາະຊິໄດ້ຖອຍໂທລະສັບເຄື່ອງໃໝ່ ຕໍ່ເຂົ້າແລ້ວເນາະ ຕະປູໃໝ່ ເອົາຕະປູເກົ່າລະ ໂອ້ຍ ເວນອີກແລ້ວ ຕອກຢູ່ຫັ້ນແຫຼະ ກໍຍັງບໍ່ເຂົ້າ ຈະມາກະແດກກະແດກ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ໄດ້ເວົ້າຫຍັງຫຼາຍດອກເດີພໍ່ແມ່ພີ່ນ້ອງ ບໍ່ໄດ້ເວົ້າຫຍັງຫຼາຍ ມາເບິ່ງນ້ອງແຕງເຮັດວຽກຄືເກົ່າ. ສະບາຍດີ. ໄປຫາຕະປູເດີ ຕະປູເບິດແລ້ວນະ ຕະບາດນີ້ພໍ່ແມ່ພີ່ນ້ອງ ຕະປູເບິດ ຊື້ວານນີ້ກໍເບິດເລີຍ. ໂອ້ ຕະແຜ່ພີ່ນ້ອງນະ ນີ້ ຄອກໄກ່ນ້ອງແຕງ ເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງ. ຕະ ເລີ່ມເປັນຮູບເປັນຮ່າງແລ້ວ. ໂອ້ ຄັກ ແຂງແຮງ ທົນທານ ພຸ້ນ ຖືວ່າຄັກເດ້ພີ່ນ້ອງ. ເສົາຍຶດເພິ່ນ ເພິ່ນເອົາແບບຍົກໄດ້ ຍົກໄດ້ຈັ່ງໃດ ຍາມຝົນ ຍົກໄປທາງອື່ນ. ຍາມແດດກໍຍົກມາທາງນີ້ ຍາມຝົນກໍໄປອີກໝ່ອງອື່ນ. ອັນນີ້ອັນເກົ່າບໍ່ນີ້? ມາເບິ່ງອັນເກົ່າໃຫ້ພີ່ນ້ອງ. ອັນນີ້ຄອກໄກ່ເກົ່າເດ້ນີ້ພີ່ນ້ອງ ເຫັນແຕ່ຂີ້ໄກ່ນີ້ແຫຼ້ວ ຄອກໄກ່ເກົ່າ. ບັດນີ້ກໍຊິເປັນສາງເກັບເຄື່ອງຂອງເພິ່ນເດ້ ເກັບເສດໝອກເສດໄມ້. ອັນນີ້ກໍເປັນຄອກໄກ່ໃໝ່. ໂອ້ ຄັກໆໆ ພໍ່ແມ່ພີ່ນ້ອງ ເພິ່ນໄປຫາຕະປູຢູ່ ຕະປູຕອກສັງກະສີເພິ່ນເບິດບໍ່ຈັກ ເພິ່ນກໍບໍ່ບອກ. ບ່າວນົງຮູ້ວ່າເບິດ ຊື້ໃຫ້ແລ້ວເດ້ເມື່ອກີ້ນີ້ ຜ່ານຮ້ານຄ້າຢູ່ ຜ່ານຮ້ານຄ້າ ຊື້ຕະປູໃຫ້. ມື້ນີ້ບ່າວນົງມາຜູ້ດຽວໃຫ້ພີ່ນ້ອງ ວ່າຊິໄປທຸລະ ໂຕອຳເພີ ໂຕເມືອງ ໄກເຕີບ ກໍເລີຍມາແຕ່ເຊົ້າແດ່. ກໍບໍ່ເຊົ້າດອກ ຕອນນີ້ກໍ 11 ໂມງແລ້ວພີ່ນ້ອງ ບໍ່ເຫັນບ່າວລາວເອີຍໄລເພິ່ນມາ ກໍເລີຍມາອັບເດດກ່ອນໝູ່ມື້ນີ້ ທັງຊິໄປວຽກແດ່. ໄປທຸລະ ໄປພີ່ນ້ອງ. ສຸດຍອດອີ່ຫຼີ ໄປພີ່ນ້ອງ. ຄອກໄກ່ ມີບໍ່ຕະປູ? ຕະປູເບິດ ໄປຊື້ບໍ່? ຂັບລົດຂ້ອຍໄປແມ ຈັ່ງໄວ. ຊື້ຈັກ 10,000 ເນາະ. ຂ້ອຍຊິໄປບຸນເລີຍ. ເອົາແຕ່ເງິນໃຫ້ ບັດບໍ່ເອົາກຸນແຈໃຫ້ ຊິໄປເປັນບໍ່? ຂ້ອຍຊິວ່າ ໂດຍ ຖືກເລກສອງໂຕເດ້. ເອົາໝວກກັນນັອກໄວ້ຢູ່ຫັ້ນກໍໄດ້. ບໍ່ມີຕຳຫຼວດບໍ່? ຮະ? ຕຳຫຼວດເຄຍກັບຂ້ອຍໄດ້. ຢ່າໃຫ້ພໍ້ທະຫານ ຢ່າໃຫ້ຜ່ານຕຳຫຼວດ ຍັງຊິພໍ້ຢູ່. ບໍ່ ຍັງເຈີບໍ່? ເອີ ຍັງເຈີຢູ່. ໄປພີ່ນ້ອງ ໃຫ້ນ້ອງເພິ່ນໄປຊື້ຕະປູ ຢູ່ຮ້ານພີ່ນ້ອງເຮົານີ້ແຫຼະ ຮ້ານຫວຽດນັ້ນແຫຼະ ອ້າຍຫວຽດພີ່ນ້ອງລາວເພິ່ນນະ. ບິດໜ້ອຍໜຶ່ງ ເອີ ແບບບໍ່ໃສ່ເກີບເລີຍ ນ້ອງແຕງວ່າ. ໄປແລ້ວ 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 ໄປແລ້ວ. ນ້ອງແຕງເອົາລົດບ່າວນົງໄປແລ້ວ. ເວີຍ ໃຫ້ນ້ອງແຕງເພິ່ນໄປຊື້ຕະປູໃຫ້ ເພາະວ່າຕະປູເພິ່ນເບິດ. ໄປເພິ່ນເນາະ ສວນຜັກເພິ່ນ. ມາເບິ່ງສວນຜັກຖ້າເພິ່ນພີ່ນ້ອງ. ສວນຜັກ ໂອ້ ຕາຍໄປແລ້ວນີ້ ໂຕນີ້ ຄືຊິບໍ່ໄດ້ກິນແຫຼະ ຕາເບິ່ງນີ້ ປູກຊື່ໆ ຜັກອັນນີ້ ບໍ່ໄດ້ກິນແລ້ວກໍເປັນຈັ່ງຊີ້ແຫຼະ ມັນຍາວຂຶ້ນ ມີແຕ່ດອກ ໄດ້ກິນແຕ່ຜັກອັນນີ້ ພີ່ນ້ອງ ນີ້ຜັກນີ້ ຈັກຜັກຫຍັງແຫຼະ. ກັບມະເຂືອ ໂອ້ ມະເຂືອຄັກເລີຍເວີຍ ເດ້ ເພິ່ນປູກແລ້ວເດ້ນີ້ ເພິ່ນປູກຫຍັງເກາະ ຕະໄຄ ເພິ່ນປູກໃຫ້ແລ້ວເດີ ບ່າວບາງ ນີ້ ບ່າວບາງເຈົ້າຂອງຕະໄຄ. ໂອ້ໂຕ ໝາກຖົ່ວເພິ່ນຄືຂຽວຊະອຸ່ມຄັກແທ້ ຊິຖາມສູດເຄັດລັບເພິ່ນແດ່ແບບນີ້. ຂຽວງາມເນາະ ພໍ່ແມ່ພີ່ນ້ອງເບິ່ງ ຂຽວ ໂອ້ ແບບສະອອນເດ້ ຄັນມັນຂຶ້ນສູງໆນີ້ແບບ ປາດໂທ້ ຄືຊິ ບ່າວນົງກໍມັກໄດ້ປູກຜັກ ແບບວ່າບໍ່ຢາກຊື້ນະ ພໍ່ແມ່ພີ່ນ້ອງ ຄືລົດຕົ້ນທຶນການຊື້ ອາຫານການກິນກໍຫາເລັກ ຢູ່ເຮືອນນີ້ບ່າວນົງ ແບບວ່າຢາກໃຫ້ມີຜັກກິນຫຼາຍກວ່າອາຫານ ຫຼາຍກວ່າກັບ ມີຜັກມີຫຍ້າ ບໍ່ແມ່ນຫຍ້າເນາະ ມີຜັກກິນຫຼາຍໆແນວ ອາຫານໜ້ອຍໜຶ່ງກໍໄດ້ນະ ຖ້ວຍໜຶ່ງກໍໄດ້ ຂໍໃຫ້ມີຜັກ ຮູ້ສຶກວ່າມັນດີຕໍ່ສຸຂະພາບ ຂຽວງາມເດ້. ເບິ່ງນີ້ ໂອ້ ໝາກຖົ່ວອັນນີ້ຄັກໆໆ ຄັກອີ່ຫຼີ ພໍ່ແມ່ພີ່ນ້ອງ. ປາດໂທ້ ໄປ ອອກໄປ ໃຫ້ພີ່ນ້ອງ ອອກໄປທາງນອກ ຊຽງ ພີ້ ບ້ານເພິ່ນກະຈະແມ່ນວ່າສວຍງາມ ຍ້ອນບຸນຍ້ອນວາສະໜາເພິ່ນນີ້ແລ້ວ ສະສົມມາແຕ່ປາງກ່ອນ. ເຄີຍເຮັດບຸນມາຮ່ວມສາດຕັກບາດຮ່ວມຂັນ ເຮັດຄຸນງາມຄວາມດີຮ່ວມກັນ ປາງກ່ອນ ທັງຜູ້ຊ່ອຍ ແລະ ຜູ້ເປັນສະພານບຸນ ກໍເລີຍໄດ້ບ້ານຫຼັງງາມ ບ່າວນົງຄິດວ່ານະ ເນາະ. ໂອ້ ພີ່ນ້ອງ ເອົ້າ ຖ້າບ່າວແຕງມາກ່ອນໄປພີ່ນ້ອງ. ນ້ອງແດງຄືຊິເປັນບໍ່ສະບາຍບໍ່ຈັກ ນ້ອງແດງ ນ້ອງແດງບໍ່ສະບາຍບໍ່ຈັກນີ້. ເອົາແລ້ວ ຈັ່ງໃດລະ ນ້ອງແດງບໍ່ສະບາຍບໍ່ມື້ນີ້ເນາະ? ບ່າວນົງກະຊິມາເວົ້າເລື່ອງອັນນີ້ແຫຼະພໍ່ແມ່ພີ່ນ້ອງ. ຄິດວ່າອະນາຄົດບ່າວນົງຈະຊື້ໄມຕິດຄືເພິ່ນແຫຼະພໍ່ແມ່ພີ່ນ້ອງ ພໍໄດ້ໃຫ້ມັນເວົ້າຊັດໆ ບໍ່ມີລົມລົບກວນເນາະ. ຕິດໄມຈັກອັນໜຶ່ງພໍ່ແມ່ພີ່ນ້ອງ ບໍ່ຫຼາຍດອກ ອັນໜຶ່ງນະ ເພາະວ່າທົດແທນໂທລະສັບທີ່ມັນສຽງຈີດ ພໍ່ແມ່ພີ່ນ້ອງຄືຊິໄດ້ຍິນຫຼາຍຄລິບ ແຕ່ວ່າພໍ່ແມ່ພີ່ນ້ອງບໍ່ໄດ້ຄອມເມັນບອກ ບໍ່ໄດ້ຖາມພໍ່ແມ່ພີ່ນ້ອງເນາະ. ສຽງມັນຊິດັງຈີດ ຖ້າເຮົາເປີດສຽງດັງໆ. ບ່າວນົງກໍເລີຍຊິຊື້ໄມແທນ ຊື້ໄມມາໃສ່ ບາງເທື່ອມັນບໍ່ດັງ. ຖ້າຊື້ໄມມາໃສ່ແລ້ວມັນຍັງດັງ ສະແດງວ່າມັນກໍເປັນນຳໂທລະສັບເນາະ ເປັນນຳໂທລະສັບ. ບ່າວນົງກໍຊິໄດ້ຖອຍເຄື່ອງໃໝ່ແຫຼະ ໄປພີ່ນ້ອງ. ຈັ່ງໃດກໍພໍ່ແມ່ພີ່ນ້ອງ ຝາກພໍ່ແມ່ພີ່ນ້ອງຢ່າກົດຂ້າມໂຄສະນາເດີ ເພາະຊິໄດ້ຖອຍໂທລະສັບເຄື່ອງໃໝ່ເນາະ ເພາະຊິໄດ້ຖອຍເຄື່ອງມືສອງກໍເອົານະ ຂໍໃຫ້ມັນພາບດີໆ ວິດີໂອ 4K ອັບໂຫຼດ ຢາກອັບໂຫຼດໄວໆແດ່ ໃຫ້ເພິ່ນນະ ອັບໂຫຼດຢາກໃຫ້ມັນທັນການທັນເວລາ. ອັນນີ້ຖ້າຖ່າຍຄລິບ 20 ກວ່ານາທີນີ້ ການອັບໂຫຼດລົງມັນຊ້າ ມັນປະມວນຜົນຊ້າ ແລ້ວມັນເຮັດໃຫ້ບໍ່ທັນໝູ່ ບໍ່ທັນໝູ່ກໍຄືແບບເຮົາຖ່າຍທີມນຳກັນກະ ໝູ່ອັບໂຫຼດແລ້ວ ເຮົາອີກ 2-3 ຊົ່ວໂມງພຸ້ນຈັ່ງຊິແລ້ວ ບໍ່ທັນເຫດການ ວ່າໃຫ້ພີ່ນ້ອງເນາະ. ອັນນີ້ກໍຝາກໄວ້ໃຫ້ພີ່ນ້ອງເດີ ຢ່າກົດຂ້າມໂຄສະນາ ບ່າວນົງ. ນັ້ນ ມາແລ້ວບາດນີ້ ເປັນຈັ່ງໃດ? ຄັກຢູ່ບໍ່? ແຕ່ວ່າຂີ່ລົດໂຕເກົ່າ ມັນກໍຄັກກວ່າໂຕເກົ່າຢູ່ເນາະ. ເດີໆ ໂອ້ຍ ສູງ ເພິ່ນໄປຊື້ຕະປູ ໄປເບິ່ງນຳກັນໄປເພິ່ນນະ. ໄກ່ຫ້າໂຕພໍດີເລີຍເນາະ ສ່ຳນີ້. ໂກກາກ ໂກກາກ. ອັນນີ້ເບິ່ງຄອກໄກ່ບໍ່ ເບິ່ງນີ້ມັນມີເນາະ ບໍ່ເຫັນ ແຕ່ມັນ ສູງ ມັນສູງ ສູງແຕ່ມັນແມ່ນ ຂອງລາວນະ ຈັກວ່າຊິສ່ຳນີ້ ແຕ່ມັນສູງ. ສູງແຕ່ມັນມີສ່ຳນີ້. ມັນ ເຂົານະ ມັນແຄບ. ມັນແຄບ ໄດ້ ເຂົານອນນະ ໄປບໍ່ໄດ້ ມີແຕ່ ຄ້າຍໆວ່າມັນແຄບແລ້ວມັນອຶດອັດ. ຂອງຂ້ອຍນີ້ ພີ້ໃດ ພຸ້ນ ປະມານເມັດ 2 ເມັດພຸ້ນແຫຼະ ວາງ ສ່ຳກັບຖຽງນາພຸ້ນແຫຼະ ໃຫ້ມັນນອນເນາະ ຄິດໃນໃຈ ເອົ້າ ແຕ່ມັນຍັງບໍ່ຂຶ້ນ ເຮົາບໍ່ໄດ້ເອົາໄປເກືອມັນ. ນີ້ເຮັດແບບນີ້ ຄືວ່າຫຼາຍຊັ້ນນີ້ ມັນນອນ. ໂອ້ ມັນກວ້າງຫຼາຍບໍ່ນອນບໍ່? ບໍ່ແມ່ນແບບນັ້ນ ມັນບໍ່ນອນຄືກັນ. ໂອ້ ແມ່ນ ອັນນີ້ຄືວ່າເຮັດຫຼັງຄານີ້ ຕາມກະດິນ. ໂອ້ ໃນນີ້ມັນມີຕ່າງຫາກອີກ. ສອງຊັ້ນ ຢາກເຮັດສາມຊັ້ນກໍໄດ້. ໂອ້ ເຮັດເປັນຊັ້ນເປັນຊັ້ນນຳບໍ່? ເພື່ອມັນນອນເດ້ ເພື່ອມັນນອນ. ໂອເຄ ໂອເຄ ເອົາ ຕຣອກ ຕຣອກ. ເຮັດແບບຖຽງນານັ້ນບໍ່ໄດ້ດະ. ໂອ້ ຄັນເຮັດຄືຖຽງນາບໍ່ໄດ້ເນາະ. ຕ້ອງເຮັດຕົວໃຫ້ມັນ ບໍ່ແມ່ນໄກ່ຫຼາຍເດີ. ຕ້ອງໃຫ້ມັນມີຂີ້ດິນນຳ. ຄ້າຍໆວ່າໃຫ້ມັນ ພື້ນມັນຕ້ອງຈຸກັບຂີ້ດິນເລີຍເນາະ. ຄືວ່າມັນຊິຂຶ້ນນອນກັບມັນ ຄັນມັນຊິຂຶ້ນນອນມັນກະບິນຂຶ້ນເທິງ. ບິນຂຶ້ນເທິງ. ຄັນຢູ່ລຸ່ມມັນກະໃຫ້ ລຸ່ມກໍໄດ້. ໃຫ້ມັນເຄຍກິນອາຫານຢູ່ຂີ້ດິນ. ແຕ່ມັນຍັງນອນ. ແມ່ນແຫຼະ ຖືກຕ້ອງ. ມີແຕ່ມຸງກໍແລ້ວແລ້ວຕົວນີ້ເນາະ. ເອົາຫຍັງແອ້ມ? ສັງກະສີຄືເກົ່າ. ແອ້ມ. ເອົາສັງກະສີຕົວນີ້ເນາະ. ຫຼືເອົາຜ້າໄມ້ເຫ້ຍຕົວພຸ້ນບໍ່? ໂອ້ ສັງກະສີເພິ່ນຫຼາຍແທ້ເນາະ. 30 ປາດໃສ່. ເອີ ວ່າງຫັ້ນນະ ໂອ້ຍ ຊິຫາແຜ່ນເກົ່າກໍບໍ່ເຫັນ ເນາະ. ດຽວນີ້ຊ້ຳຊິໃຊ້ແລ້ວແຜ່ນສັງກະສີ. ເອົາໄວ້ໜຶ່ງນີ້ກໍດີເນາະ ພໍດີມັນຮົ່ມເລີຍຕົກບ່າຍ. ບໍ່ໄດ້ຍ້າຍບໍ່ນີ້? ບໍ່. ກະຖືກແລ້ວເນາະ ຕອນເຊົ້າກະແດດໜ້ອຍໜຶ່ງ. ຕອນທ່ຽງ ເລີ່ມແລ້ວບັດນີ້. ຊິຮົ່ມໆແລ້ວເນາະ. ຊິຮົ່ມແລ້ວ. ເອີ ເພາະວ່າຕອນເຊົ້າແດດບໍ່ແຮງປານໃດເນາະ. ກໍຖືວ່າໃຫ້ມັນຕາກແດດ ໃຫ້ມັນໄດ້ວິຕາມິນແດ່. ແມ່ນ. ເພາະຕອນບ່າຍໆນີ້ແດດແຮງ ຕາກແຮງຫຼາຍບໍ່ໄດ້ເດ້ ໄກ່ຕາຍ. ບໍ່ໃສ່ວ່າຄົນດີ ໃສ່ລະຄອນ ມັນຢູ່ໝ່ອງໃດວະ? ຄາແຕ່ເວົ້າຂ້ອຍກະ ຢູ່ວ່າບ່ອນເອົາໄວ້. ເອົາ ເພິ່ນຊິໄດ້ຕອກມຸງລະ. ຕອກເຂົ້າແລ້ວເນາະ ຕະປູໃໝ່. ເອົາຕະປູເກົ່າລະ ໂອ້ຍ ເວນອີກແລ້ວ. ຕອກຢູ່ຫັ້ນແຫຼະ ກໍຍັງບໍ່ເຂົ້າ. ຈະມາກະແດກກະແດກ. ດຸນຫຼາຍກຸ້ງມາ. ຢູ່ແລ້ວສ່ຳນັ້ນແຫຼະພີ່ນ້ອງເອີຍ. ໄກ່ຄັນມັນມີນ້ຳມີອາຫານ ມັນຢູ່ໄດ້ຕະຫຼອດດອກ ນ້ອຍໆກໍໄດ້. ເອົານ້ຳໃຫ້ມັນກິນ ເອົາ ທຸກຄົນກໍມີກໍ ເອີ ປະມານ ເວົ້າເລື່ອງໄກ່ຂຶ້ນນອນໄດ້ນີ້. ໂອ້ ແມ່ນໆ ລາວຊິລ້ຽງຢູ່ນີ້ໂລດ ບໍ່ແມ່ນ ຈັ່ງຊັ້ນບໍ່? ເອີ ໂອ້ ຄືວ່າກາງເວັນກໍປ່ອຍໃຫ້ມັນໄປ. ເອີ ກາງເວັນນັ້ນປ່ອຍໃຫ້ມັນໄປກິນໝ່ອງອື່ນ ເອີ ໃຫ້ມັນເຄຍກິນຕາມທຳມະຊາດ. ເອີ ຍາມກາງຄືນແລ້ວເອີ້ນໃຫ້ມັນເຂົ້າມານອນ. ຊິເອີ້ນຈັ່ງໃດ ເອີ້ນໄກ່ເຂົ້ານອນນີ້? ມີແຕ່ເອີ້ນໄດ້ກູໆໆ. ໂອ້ ເຢັນນະ ມາເດີ ມານອນເດີ. ວ່າຄົນໄປບ້ານ ເອີ ເວົ້າກັບໄກ່ໄດ້ເນາະ. ເອີ ເຂົາຊິວ່າບ້າແຫຼະ. ເອີ ໂອ້ຍ ເອີ ຄັກໆໆ ເຮັດແຄ່ໃຫ້ມັນນອນວ່າຊັ້ນເຖາະ ໃຫ້ເພິ່ນນະ ຂໍໃຫ້ມັນຫຼົບຝົນເນາະ ຂໍໃຫ້ມັນກັນງູງຽວກ້ຽວກະປອມວ່າຊັ້ນເຖາະ ຍາມກາງຄືນ. ຄັກໆໆໆ ຊັ້ນ ເຮັດສອງສາມຊັ້ນ ມັນສ່ຳຊິນອນບາດ ບາດໂຕແມ່ມັນຢາກໄຂ່ກະເຮັດອີ່ຫຍັງເກີນລະ ເຮັດຮັງໄກ່ໃຫ້ມັນໄຂ່ເນາະ. ເອີ ລຽບຮ້ອຍເລີຍ ສຸດຍອດ ສຸດຍອດ ຊົມເຊີຍແບບນີ້. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍສ່ຳນີ້ລະ ຊິໄດ້ອຳລາພາຈາກເພິ່ນໄປແລ້ວ ມາອັບເດດ ມາອັບເດດເຮືອນໄກ່ນ້ອງແຕງ ຖືວ່າສຳເລັດ ໃກ້ຈະສຳເລັດແລ້ວ. ມື້ນີ້ບ່າວນ້ອງກໍຊິໄດ້ເດີນທາງໄປກ່ອນເດີ. ຝາກໄວ້ພີ່ນ້ອງ ຢ່າກົດຂ້າມໂຄສະນາເນາະ. ຂອບອົກຂອບໃຈ ຂອບພະຄຸນຫຼາຍໆ ພີ່ນ້ອງ. ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີ ເບິດສູ່ຄູ່ສູ່ຄົນ FC ພໍ່ແມ່ລຸງປ້າ ທັງປະເທດໄທ ແລະ ຕ່າງປະເທດ.